ສູ່ບົດຮຽນເຮົາອີກເນາະ. ຈັກຮອດວິດີໂອທີເທົ່າໃດແລ້ວກໍບໍ່ຈື່ເນາະ ເພາະວ່າເຮົາເຮັດໃນກຸ່ມຄົນເຮົາຊື່ໆ. ກົດ R ເນາະ R ແມ່ນ rectangle ເພື່ອເຮົາຊິແຕ້ມຂຶ້ນມາຄືເກົ່າ. ໃນທີ່ນີ້ຂ້າພະເຈົ້າຊິແຕ້ມແມ່ນ ຜາ 10 ສົມມຸດເນາະ, ແຕ່ຂ້າພະເຈົ້າຊິບໍ່ໄດ້ບອກຂະໜາດທີ່ແນ່ນອນເດີ, ສົມມຸດໄປຊື່ໆເນາະ. ເອົາສ່ຳນີ້ກໍໄດ້ເນາະ. ສົມມຸດວ່າ 10 ເອົາ 10 cm 10 cm ຈຸດເນາະ ຈຸດສອງ ນີ້ປະມານສ່ຳນີ້ເນາະ. P push pull ໃນກໍລະນີວ່າເຮົາຊິເຈາະຜາບາດນີ້ P push pull ເນາະ, ຂ້າພະເຈົ້າຊິເຮັດຄວາມແຕກຕ່າງ, ຂ້າພະເຈົ້າດຶງຂຶ້ນເລີຍເນາະ, ດຶງຂຶ້ນ ແລ້ວກະ make component ຕາມທີ່ເຮົາເວົ້າກັນນະເນາະ. ຈາກນັ້ນ make component ຈາກນັ້ນຂ້າພະເຈົ້າຊິ Q rotate ມາດ້ານນີ້ເດີ. Q ຄຳສັ່ງຄືນອີກ ທວນຄືນອີກ ກົດ Q rotate ແລ້ວກະກົດ control ບາດໜຶ່ງ ອວຍມາ. ເວລາເຮົາກົດ control ມັນຊິຂຶ້ນໝາຍບວກຕາມເຮົາເວົ້າກັນເນາະ. ພໍແຕ່ໄດ້ຈັ່ງຊີ້ປຶບ ຂ້າພະເຈົ້າຊິເຈາະຜາໃຫ້ເບິ່ງວ່າເປັນຈັ່ງໃດ ມັນຈະເຈາະໄດ້ ເປັນຈັ່ງໃດເຈາະບໍ່ໄດ້. ຂ້າພະເຈົ້າຊິ move ບາດນີ້ move ອອກມາເນາະ move ອອກມາປຶບ ແລະ ສອງຜານີ້ ເວລາເຮົາເລືອກມັນໄດ້ເບິດສາມຜາແມ່ນບໍ່? ຄັນຊັ້ນຂ້າພະເຈົ້າຊິໃຫ້ຜາໂຕນີ້ແຕກຕ່າງເນາະ ເພື່ອອະທິບາຍຄຳສັ່ງຕ່າງ make unique ເນາະ ໃຫ້ມັນແຕກຕ່າງກັນແມ່ນ make ເປັນ unique ເນາະ. ຈາກນັ້ນວິທີເຈາະຜາເນາະ ອະນຸຍາດເນາະ ເຈັບຄໍແດ່ໜ້ອຍໜຶ່ງ. ຈາກນັ້ນເຮົາສ້າງ guideline ຂຶ້ນມາກ່ອນ ຕາມທີ່ວ່າເຮົາໄດ້ຮຽນ ບົດຮຽນເຮົາ ເຮົາຊິເຈາະປ່ອງອຽມ ສົມມຸດວ່າດຶງອອກມາ30 ເນາະ 20 ເນາະ ແຕ່ວ່າໃນທີ່ນີ້ຂ້າພະເຈົ້າຊິດຶງມົ້ວໄປ ເພາະວ່າເຮົາທົດສອບຊື່ໆເດ້ ເຈາະອອກມາຈັ່ງຊີ້ເນາະ ແລະ ຜາໂຕນີ້ກໍດຶງເຂົ້າມາ ສົມມຸດວ່າເຮືອນໂຕນີ້ມີສອງປ່ອງເນາະ ດຶງເຂົ້າມາຈັ່ງຊີ້ guideline ມາຈັ່ງຊີ້ນະ. ຈາກນັ້ນກະ guideline ມາດ້ານເທິງອີກ guideline ມາດ້ານລຸ່ມຂຶ້ນມາຈັ່ງຊີ້ ໝາຍຄວາມວ່າປະຕູປ່ອງອຽມຫັ້ນ ປະຕູປ່ອງອຽມມັນຈະຢູ່ໃນຂອບເຂດໂຕນີ້ເນາະ. ສ່ວນວ່າເສັ້ນທີ່ເຮົາຂີດຂຶ້ນມາຕ່າງໆ ຊຸມນີ້ ຊຸມນີ້ ແມ່ນແນວທີ່ເຮົາຈະເຈາະຊື່ໆເນາະ ໃຫ້ເຂົ້າໃຈແນວນັ້ນ. ບາດນີ້ເຮົາຊູມຂຶ້ນມາເນາະ ເຮົາຢາກເຈາະຜາໂຕນີ້ ຢາກເຈາະຜາໂຕນີ້ ເຮົາຕ້ອງເຂົ້າໄປໃນຜາຂອງມັນ. ສັງເກດວ່າເວລາເຮົາ double click ມັນຈະເລືອກເບິດ ເລືອກເບິດສາມອັນເນາະ ເລືອກເບິດສອງຊິ້ນກ່ອນນີ້ ຂໍໂທດເນາະ. ຈາກນັ້ນເຮົາ double click ເຂົ້າໄປປຶບເນາະ ເຮົາຊິມາເວົ້າເລື່ອງເຈາະຜານຳກັນ. ແຕ່ວ່າຢ່າລືມອີກແນວໜຶ່ງເນາະ ເວົ້າຄືນອີກແນວໜຶ່ງ ເສັ້ນນີ້ຕ້ອງຕິດກັບຝາຜະໜັງເດ້ເນາະ ເຮົາເວົ້າກັນ ໂຕ guideline ມັນຫັ້ນນະ ເພາະວ່າບາງຄົນຊິມາແປະເອົາຢູ່ນອກ ສົມມຸດວ່າຈະມາແປະເອົາຢູ່ນອກບໍ່ໄດ້ເດ້. ດຽວຂ້າພະເຈົ້າຊິວ່າໄປເອົາຢູ່ນອກໄດ້ໃດ ເສົາມັນຫຼຸບຫັ້ນເດ້ ມັນຊິເຈາະບໍ່ໄດ້. ຄັນຊັ້ນ double click ເຂົ້າໄປປຶບເນາະ ພໍແຕ່ double click ເຂົ້າໄປປັບ ເຮົາມີແນວເສັ້ນມາແລ້ວ ກົດ rectangle ຫຼືກົດ R ເນາະ ກົດ R ຈາກນັ້ນເຮົາກະທາສີ ເອົາຈຸດທີໜຶ່ງ ແລ້ວກະມາດຶງໃສ່ແນວທະແຍງຈຸດສຸດທ້າຍເລີຍ ປຶບ ວາງໃຫ້. ສັງເກດເຫັນວ່າມັນເລືອກສອງຝາຜະໜັງໃນເວລາດຽວກັນ ເຫັນບໍ່? ຈາກນັ້ນເຮົາກໍມາລາກ ບໍ່ຕ້ອງກົດໃໝ່ ມາລາກຈຸດທີສອງເຮົາອີກນະ. ສົມມຸດວ່າບັງເອີນມີຊ່ອງລົມໜ້ອຍໆ ເຮົາກໍເຮັດໄວ້ ຂ້າພະເຈົ້າສົມມຸດເດີ ນີ້ເດີ ບໍ່ແມ່ນຜາຈິງ ສົມມຸດວ່າໂຕນີ້ແມ່ນຊ່ອງດູດອາກາດ ເຫັນບໍ່? ມັນເຈາະພ້ອມກັນເລີຍເດ້. ຈາກນັ້ນເນາະ ຈາກນັ້ນເຮົາຊິເຮັດແນວໃດ? ດຽວນີ້ເຮົາບໍ່ໄດ້ໃຊ້ຄຳສັ່ງເດ້ ເພາະວ່າເຮົາຊິໃຊ້ໂຕມັນເອງ ຕັດມັນເອງ ມັນເປັນ component ຢູ່ແລ້ວເນາະ. Double click ເຂົ້າໄປ ພໍແຕ່ດິກ double click ເຂົ້າໄປປັບ ລອງແທກເບິ່ງກ່ອນເນາະ ເພາະວ່າຂ້າພະເຈົ້າແຕ້ມມົ້ວໆເນາະ T ເນາະ T tab ມາແທກເບິ່ງ. ໂອ້ ຜາໂຕນີ້10 ເຊັນໄດ໋ນີ້ ຜາໂຕນີ້10 ເຊັນເນາະ. ຄັນຊັ້ນເຮົາກໍ double click ໃສ່ ຕຶດໆໆໆ ເຂົ້າໄປນີ້ ເລືອກເອົາໜ້າດຽວ. ສັງເກດເລືອກເອົາໜ້າດຽວແມ່ນໃດ? ເລືອກເອົາພື້ນທີ່ທີ່ເຮົາຢາກຕັດນີ້ອັນດຽວ ເຫັນບໍ່? ມັນຈະເລືອກເອົາແຕ່ ສັງເກດມັນຊິເອົາສີແຕ່ປານນັ້ນ. P push pull ດຶງອອກມາກ່ອນ ດຶງເຂົ້າໄປ ແປະກັບເສັ້ນນີ້ ເຫັນບໍ່? ແປະກັບເສັ້ນວາງປຶບ ມາສັງເກດເຫັນວ່າແນວໃດ? ມັນຊອດ ເຫັນບໍ່? ມັນເປັນປ່ອງ. ອັນນັ້ນວິທີເຮົາເອົາ ເຮັດຈັ່ງໃດຈຶ່ງເຈາະໄດ້? ເຮົາເອົາເສັ້ນນີ້ເປັນໂຕອ້າງອີງ ເອົາຜາໂຕມັນຊອດ. ວິທີທີສອງບາດນີ້ ສົມມຸດມາ double click ຢູ່ຜານີ້ກໍໄດ້ ເພາະວ່າມັນຄືກັນສອງຜານີ້ double click ໃສ່ຜານີ້ກໍໄດ້ ເລືອກເອົາໂຕນີ້. ບາດນີ້ເຮົາ P push pull ດຶງອອກກ່ອນ ດຶງເຂົ້າໜ້ອຍໜຶ່ງເນາະ ດຶງເຂົ້າ ເຮົາດຶງບໍ່ເບິດເນາະ ດຶງເຂົ້າບໍ່ເບິດ ສົມມຸດດຶງເຂົ້າສ່ຳນີ້ ແລ້ວເຮົາພິມໃສ່ວ່າ 10 cm Enter ເຫັນບໍ່? ຄັນເຮົາຮູ້ຂະໜາດທີ່ແນ່ນອນ ມັນກໍຊອດເຊັ່ນດຽວກັນ ເຫັນບໍ່? ຊອດແມ່ນບໍ່? ຊອດເນາະ. ແຕ່ວ່າໃນກໍລະນີໂຕທີ່ເຮົາເວົ້າກັນ ກໍຄືວ່າເຮົາໃຫ້ມັນເຈາະເອງ ແລ້ວເຮົາພິມຂະໜາດໃສ່ເນາະ ຫຼືວ່າເຮົາ ວິທີອ້າງອີງເຮົານີ້ P push pull ເຮົາດຶງອອກມາເນາະ ເວົ້າຄືນອີກ ເຮົາດຶງເຂົ້າໄປ ເຮົາຊິເອົາເສັ້ນໃດກໍໄດ້ ຂໍແຕ່ວ່າມັນເປັນຊັ້ນນອກສຸດຂອງຜາເບື້ອງນັ້ນນີ້ ເຫັນບໍ່? ມັນຂຽນວ່າ midpoint ທາງນີ້ເຮົາຊີ້ໄປຊີ້ ມັນວ່າຢູ່ໃນ on edge ມັນວ່າຢູ່ໃນເສັ້ນ ຢູ່ໃນເສັ້ນຝາຜະໜັງຫັ້ນນະ. ແຕ່ຄັນຝາບິດມັນເຈາະບໍ່ໄດ້ເດີ ຄັນເຮົາແຕ້ມຂະໜາດບໍ່ສ່ຳກັນ ຕ້ອງເຂົ້າໃຈແນວນັ້ນເນາະ. ກົດວາງປຶບ ລຽບຮ້ອຍ ເຫັນບໍ່? ເປັນຈັ່ງໃດ? ສັງເກດເຫັນວ່າ ຝາເຮົາຖືກເຈາະເປັນທີ່ລຽບຮ້ອຍເນາະ. ເນາະ ບາດນີ້ເນາະ ບາດນີ້ເວົ້າຄືນ ບາດນີ້ຂ້າພະເຈົ້າຊິ undo ຄືນເນາະ ຂໍອະນຸຍາດ undo ຄືນ ເພາະວ່າບໍ່ຢາກແຕ້ມໃໝ່ເນາະ ບໍ່ຢາກແຕ້ມໃໝ່. ເພາະວ່າເຮົາເປັນການສື່ການຮຽນການສອນ. ລອງມາເຈາະໃສ່ຄຳສັ່ງ trim ເນາະ ບາດນີ້ເນາະ. ການໃສ່ຄຳສັ່ງ trim ນີ້ ເຮົາບໍ່ຈຳເປັນຕ້ອງ double click ເຂົ້າ ເຮົາຊິ double click ເຂົ້າໄປດ້ານໃນກໍໄດ້. ເອົາ ລອງເຂົ້າ double click ເຂົ້າໄປດ້ານໃນ double click ປຶບ ເຮົາບໍ່ຈຳເປັນຕົວນີ້ ເຮົາຖ້າຢູ່ນອກເລີຍ ບໍ່ຕ້ອງ double click ເຂົ້າໄປ ເຫັນບໍ່? ເຮົາບໍ່ຕ້ອງເລືອກ ບໍ່ຕ້ອງເລືອກແນວນີ້ຫັ້ນນະ ບໍ່ຕ້ອງເລືອກແນວນີ້ ເພາະວ່າເຮົາຊິໃຊ້ເຄື່ອງມືໃນການຕັດ. ມີແຕ່ R ສີ່ຫຼ່ຽມເລີຍ ແລ້ວກະເລືອກເອົາຕາມ guideline ເຮົານີ້ ປັບເຂົ້າໃຫ້. ມັນເປັນຄົນລະອັນກັນໃດ໋ ລະຫວ່າງຕົວນີ້ກັບຕົວນີ້ ສັງເກດເຫັນບໍ່? ເພາະວ່າເຮົາບໍ່ໄດ້ເຂົ້າໄປເລືອກວັດຖຸ ເຫັນບໍ່? ມັນເປັນຄົນລະອັນກັນ. ບາດນີ້ເຮົາກໍ P push pull ຄວາມໝາຍການທີ່ເຮົາຊິເອົາຕົວນີ້ຕັດນີ້ນະ ເຮົາຕ້ອງໃຫ້ອີ່ສັງ ຕ້ອງໃຫ້ວັດຖຸໂຕທີ່ເປັນແນວຕັດນີ້ໃຫຍ່ກ່ອນ ໜາກ່ອນ ໂຕຜາເຮົາຫັ້ນເນາະ. ເຮົາກໍຫຼັງຈາກດຶງມາແລ້ວ triple click ຫຼືວ່າກົດເມົາສ໌ລັວໆສາມຄັ້ງ ຄລິກຂວາ make group ເນາະ make group ຫຼື make component ກໍບໍ່ເປັນຫຍັງ. ຈາກນັ້ນກົດ move ກົດ move ແລ້ວກະ ຄັນເຮົາບໍ່ເກັ່ງໃນການ move ໃຫ້ເຮົາກົດ control ບາດໜຶ່ງ ດຶງເຂົ້າໄປ ເຮົາດຶງມັນຊິເປັນຮູບຂຶ້ນ ມັນກັອບມາສອງອັນເດ້ ເຫັນບໍ່? ກັອບເຂົ້າໄປ ແລ້ວເຮົາກໍມາລຶບຕົວດ້ານໜ້ານີ້ຖິ້ມເນາະ. ຈາກນັ້ນເຮົາກໍອວຍເບິ່ງ ໂອ້ ມັນສອດແລ້ວ ເຫັນບໍ່? ມັນສອດແລ້ວ. ພໍແຕ່ມັນສອດແລ້ວ ບາດນີ້ເຮົາກໍ move ມາດ້ານນີ້ອີກເນາະ move ມາດ້ານນີ້ ໃຫ້ມັນໄດ້ໃນເວລາດຽວກັນສອງໂຕ ປັບ ເຫັນບໍ່? ໃນຂະນະທີ່ move ກໍກົດ control ຕາມບົດຮຽນເກົ່າເຮົາແຫຼະເນາະ. ບາດນີ້ເຮົາໄດ້ຮຽບຮ້ອຍແລ້ວເນາະ. ເຮັດແນວໃດບາດນີ້? ເຮົາຕ້ອງກົດທີ່ ເຮົາອອກຈາກຄຳສັ່ງບໍ່ໃຫ້ເລືອກອັນໃດໜຶ່ງເດ້ ບໍ່ໃຫ້ເລືອກຜາກໍບໍ່ໃຫ້ເລືອກ ວັດຖຸທີ່ເຮົາມາອ້າງອີງກໍບໍ່ໃຫ້ເລືອກ ອອກໄປເນາະ ອອກໄປກົດໃສ່ບ່ອນວ່າງບາດໜຶ່ງ. ຈາກນັ້ນກົດທີ່ trim ເນາະ ກົດ trim ປັບເຂົ້າໃຫ້. ພໍແຕ່ກົດ trim ປັບເນາະ ເລືອກອັນທີໜຶ່ງ ອັນທີໜຶ່ງແມ່ນເລືອກຫຍັງ? ເລືອກໂຕອ້າງອີງຫັ້ນ ປັບເຂົ້າໃຫ້. ອັນທີສອງ ເລືອກໂຕນີ້ ເຫັນບໍ່? ເລືອກໂຕເຮົາຊິຕັດ. ຈາກນັ້ນມັນກໍເປັນສີດຳຄືເກົ່າ ມັນເປັນອັນທີສອງໄດ໋ນີ້ ເຫັນບໍ່? ມັນເປັນອັນທີສອງ ສະແດງວ່າບໍ່ໄດ້ອັນທີສອງ. ເຮົາກົດ escape ບາດໜຶ່ງ escape ມັນຈະຂຶ້ນເລກໜຶ່ງ ມັນຂຶ້ນເລກໜຶ່ງເພື່ອມາຕັດແຜ່ນທີໜຶ່ງ ກົດໃສ່ຕົວທີໜຶ່ງອ້າງອີງ ແລ້ວມາກົດແຜ່ນທີສອງ ປັບເຂົ້າໃຫ້. ພໍແຕ່ໄດ້ແນວນັ້ນແລ້ວ ກົດ space bar ອອກໄປໃສ່ຄຳສັ່ງ select ນີ້ເນາະ ແລ້ວລອງລຶບຖິ້ມຕົວນີ້ລອງເບິ່ງ ເຫັນບໍ່? ມັນກໍເຈາະຄືກັນ. ເຮົາຢາກເຈາະສະເພາະຈຸດ ເຮັດແນວນັ້ນເນາະ. ແຕ່ວ່າມັນຈະເປັນຄຳສັ່ງຕ່າງໄດ໋ ບາດນີ້ມັນຈະບໍ່ລວມກັນໄດ໋. ຖ້າເຮົາໃສ່ plugin ຕົວທີ່ຖືກຕັດມັນຈະກາຍເປັນ different ໄດ໋ ມັນຈະບໍ່ກາຍເປັນ component ຄືຕົວນີ້ໄດ໋ເນາະ. ມັນຈະຖືກຕັດເປັນ different ແລ້ວເຮົາຈັ່ງມາ make component ໃໝ່ ບໍ່ component ມັນຈະເສຍໄປ. ເຮົາກໍ make component ຄືນ ຫຼັງຈາກທີ່ເຮົາເຈາະດ້ວຍຄຳສັ່ງ trim ຫັ້ນເນາະ ແລະໃສ່ຊື່ຄືນຕາມເກົ່າ. ສັງເກດເຫັນບໍ່ ມັນຂຽນວ່າ different ຢູ່ໃນນີ້ ເປັນອັນຜິດແປກແຍກອອກໄປເນາະ ເພາະວ່າເຮົາໄດ້ໄປເຈາະມັນ. ພໍເຂົ້າໃຈໄດ້ເນາະ? ຈົບໄດ໋ວິດີໂອນີ້ໄດ໋ເດີ. ມີຄຳຖາມອີກບໍ່ ໂຕເຈາະນີ້ ມີຄຳຖາມແນວໃດ? ເພາະວ່າເຮົາເຈາະແບບທຳມະດາ ແລ້ວກໍເຈາະແບບ ເຈາະແບບ trim ນີ້ບໍ່ຈື່ ບໍ່ຈື່ເນາະ. ຄັນບໍ່ຈື່ນີ້ ເອົາ ຂ້າພະເຈົ້າຊິເວົ້າຄືນອີກ. ລອງມາທາຢູ່ນີ້ເນາະ ມາສ້າງຢູ່ແຜ່ນທີສອງນີ້. ຂ້າພະເຈົ້າຊິບໍ່ເຮັດ guideline ເດີ ໜຶ່ງເນາະ ສົມມຸດວ່າສອງເນາະ ຫຼືວ່າເປັນວົງໝຸນກໍໄດ້ ເຈາະແບບໃດ ຮູບຮ່າງແນວໃດເຮົາຢາກເຈາະ ເຈາະໄດ້. ເຮົາສ້າງ guideline ກ່ອນ ແຕ່ວ່າການສ້າງນັ້ນບໍ່ໃຫ້ເລືອກວັດຖຸໃດ ບໍ່ໃຫ້ double click ເຂົ້າໄປແນວນີ້ເດີ. ໂອ້ ບໍ່ໃຫ້ເລືອກເຂົ້າໄປ ໃຫ້ເຮົາກົດຢູ່ນອກໂລດ ຄືທີ່ເຮົາເວົ້າກັນຫັ້ນແຫຼະເນາະ. ສ້າງ ອັນໂຕເຮົາຍົກຕົວຢ່າງນີ້ບໍ່ສ້າງກໍໄດ້ເດີ. ຂ້າພະເຈົ້າຊິ push pull ຂຶ້ນມາເດີ P push pull ດຶງອອກມາເນາະ P push pull ດຶງອອກມາເນາະ P push pull ດຶງອອກມາເນາະ. ດຶງອອກມາ ສົມມຸດວ່າສາມ ໄດ້ສາມ object ເອີ້ນວ່າສາມວັດຖຸອ້າງອີງ ຊິເອົາມາຕັດຝາຕົວນີ້ເນາະ. ບາງຄົນເຮັດ ເຫັນບໍ່ ທາງເຮົາເມືອບ້ານນາໄຊເຮົາເດ້ ເຂົາເຮັດປະຕູມົນຫັ້ນເດ້ ແມ່ນເຂົາໃຊ້ເຈາະມົນໆກັນແນວນີ້ແຫຼະເນາະ. ສົມມຸດເຮົາຊິໄປອອກແບບເຂົາຫັ້ນເນາະ double click ເຫັນບໍ່ ມັນເປັນຄົນລະອັນກັນ make group ເນາະ. ໝໍນີ້ກໍ double click make group ໝໍນີ້ກໍ double click make group ເນາະ. ພໍແຕ່ make group ຮຽບຮ້ອຍແລ້ວ move ເຂົ້າໄປ ໃຫ້ມັນສອດຫັ້ນນະ ໃຫ້ມັນສອດຝາຫັ້ນເນາະ. ຕ້ອງສ້າງ make group ເນາະ. ຕ້ອງສ້າງ make group make component ກໍໄດ້ ບໍ່ເປັນຫຍັງ. ແລ້ວກໍ move ເຂົ້າໄປໃຫ້ມັນສອດ ຄວາມໝາຍໃຫ້ມັນສອດເບື້ອງນັ້ນຫັ້ນນະ. ຂ້າພະເຈົ້າ move ເຂົ້າໄປ ອັນນີ້ຂ້າພະເຈົ້າບໍ່ໄດ້ເອົາຂະໜາດທີ່ແນ່ນອນ ເພາະເຮົາເຮັດເປັນຕົວຢ່າງໃຫ້ເດ້. ຄັນສອດເບິດແນວນີ້ແລ້ວ ເຮົາອວຍມາຂ້າງນີ້ກໍໄດ້ ບໍ່ເປັນຫຍັງ. ແລ້ວບໍ່ໃຫ້ເລືອກຄຳສັ່ງໃດໄວ້ ບໍ່ໃຫ້ມັນຂຶ້ນສີຂຽວແນວນີ້ ສີຟ້ານີ້ນະ ບໍ່ໃຫ້ເລືອກອັນໃດອັນໜຶ່ງເດ້. ໃຫ້ອອກຄຳສັ່ງປົກກະຕິເນາະ ກົດໄປໃສ່ຕົວໃໝ່. ຈາກນັ້ນບາດນີ້ໃຫ້ເຮົາເຂົ້າທີ່ trim ເນາະ. ຄັນວ່າຂ້າພະເຈົ້າເວົ້າໄວ້ກໍຖາມຄືນເດີ. trim ແລ້ວກົດຕົວທີໜຶ່ງ ບາດນີ້ເລືອກວັດຖຸທີໜຶ່ງ ເຮົາບໍ່ທັນໄດ້ຊີ້ ເຫັນບໍ່ ມັນກໍໝາຍລົບ ເຫັນບໍ່ ໝາຍລົບໃຫ້ເຮົາເນາະ. ເຮົາມາຊີ້ເລືອກຕົວທີໜຶ່ງ ຕົວທີໜຶ່ງແມ່ນຕົວອ້າງອີງ ຕົວທີສອງແມ່ນຕົວຖືກຕັດ. ກົດຕົວທີໜຶ່ງປຶບ ກົດຕົວທີສອງປັບເຂົ້າໃຫ້. ກໍລະນີວ່າເຮົາຢຸດ ເຮົາຍົກເລີກຄຳສັ່ງປັບ ເຫັນບໍ່ ລຶບຖິ້ມ ອັນນີ້ມັນເຈາະໂລດ ເຫັນບໍ່. ແຕ່ຖ້າເຮົາຢາກເຮັດແບບຕໍ່ເນື່ອງ ເຮັດແນວໃດ? ກົດທີ່ເລືອກ ກົດຢູ່ທາງນອກກໍເດີ ບໍ່ໃຫ້ເລືອກວັດຖຸໃດເດີ ຕາມທີ່ເຮົາເວົ້າກັນເດ້. ເລືອກທາງນອກ ກົດ trim trim ແມ່ນຕັດເນາະ. ແລ້ວກໍມາກົດຕົວທີໜຶ່ງ ກົດຕົວທີສອງກໍຄືຜາ ເຮົາຢາກຕັດຜາ ຢາກຕັດຕົວໃດໃຫ້ເອົາຕົວນັ້ນເປັນຕົວທີສອງ. ຈາກນັ້ນ Escape ບາດໜຶ່ງ ເຮົາຊິຕັດອີກຕໍ່ເນື່ອງ ເພາະວ່າເຮົາມີຫຼາຍອັນຢາກຕັດ. ກົດຈຸດທີໜຶ່ງ ກົດຈຸດທີສອງ ລອງລຶບຖິ້ມລອງເບິ່ງ ເຫັນບໍ່? ວັດຖຸນັ້ນກໍຈະຖືກຕັດ ກໍຊິປະມານນີ້ ຕັດໂດຍການໃຊ້ແນວອ້າງອີງ. ມັນຈະມີປະໂຫຍດຕອນໃດ? ມັນຈະມີປະໂຫຍດຕອນເຮົາໄປເຈາະຕັດແນວກະເບື້ອງຫຼັງຄາເດ້ ມັນເປັນທາງທະແຍງເດ້ ມັນມີຫຼາຍແຜ່ນເດ້. ເຮົາຊິໄປດຶງເສັ້ນເອົາມັນບໍ່ໄດ້ ກະເບື້ອງມັນຄົດມັນໂຄ້ງເດ້ ຫຼືວ່າຊີແພັກມັນຄົດມັນໂຄ້ງ ເຮົາຕ້ອງໃຊ້ຄຳສັ່ງອ້າງອີງຕັດໄປທາງຫຼ່ຽມມັນຫັ້ນນະ. ພໍເຂົ້າໃຈໄດ້ບໍ່? ພໍເຂົ້າໃຈໄດ້ບໍ່ ໂຕຂ້ອຍຢາກເວົ້ານີ້ ນຳສະເໜີນີ້? ສົມມຸດວ່າເນາະ ສົມມຸດຂ້າພະເຈົ້າຢາກຕັດງ່ຽງເນາະ ດຽວຂ້າພະເຈົ້າຊິຄິວໂລເທດຕົວນີ້ກ່ອນເດີ. ຂ້າພະເຈົ້າຊິສົມມຸດໃຫ້ເບິ່ງຕົວຢ່າງ ນີ້ງ່ຽງແນວນີ້ເນາະ ແລະຢາກຕັດຝາຕົວນີ້ໃຫ້ມັນເຈີ້ຍຫັ້ນນະ. ແມ່ນມັນໃຊ້ຕອນເຮົາເຮັດຢູ່ຫຼັງຄາ ຂ້າພະເຈົ້າສົມມຸດໃຫ້ເຫັນພາບ. ຂ້າພະເຈົ້າ P push pull ເນາະ P push pull ດຶງຂຶ້ນເນາະ ດັບເບິນຄລິກເຂົ້າໄປຕົວນີ້ເນາະ P push pull ດຶງຂຶ້ນ ແລ້ວກໍ O ມາ P push pull ດ້ານນີ້ເນາະ ນີ້ ແລ້ວກໍ P push pull ດ້ານນີ້. ສົມມຸດວ່າເປັນແນວຫຼັງຄາເດີ ຕົວນີ້ເດີ ສົມມຸດເດີ ຂ້າພະເຈົ້າຊິຕັດໃຫ້ເບິ່ງເດີ ເຮົາຊິຕັດກະເບື້ອງໂຕຊົງຈັ່ວເຮົາເດ້ ເຮົາຊິຕັດແນວໃດ? ຕົວນີ້ບໍ່ກ່ຽວເດີ ຂ້າພະເຈົ້າຊິອະນຸຍາດລຶບຖິ້ມ. ຂ້າພະເຈົ້າສົມມຸດຊິຕັດໃຫ້ມັນງ່ຽງເນາະ ກົດທິມນະ ກົດອັນທີໜຶ່ງທີ່ເຮົາຕ້ອງການເອົາໄປເປັນແນວຕັດ ບໍ່ແມ່ນໂຕຖືກຕັດເດີ ໂຕທີໜຶ່ງ ປັບ ກົດຈຸດທີສອງແມ່ນວັດຖຸທີ່ເຮົາຕ້ອງການຕັດ ປັບເຂົ້າໃຫ້ ເຮົາກໍລອງລຶບຖິ້ມບາດນີ້ ເຫັນບໍ່ ມັນໄດ້ຖືກຕັດໄປແລ້ວ. ເຮົາຊິໃຊ້ຕັດຫຼັງຄາເດ້ ໃຫ້ມັນງ່ຽງຕາມອົງສາຂອງມັນຫັ້ນເດ້ເນາະ. ພໍເຂົ້າໃຈໄດ້ເນາະ ໄດ້ບໍ່? ຖ້າວ່າເຮົາຢາກຕັດສົ້ນໄມ້ ຫຼືວ່າຕັດສົ້ນຄານນີ້ ມີວິທີໜຶ່ງ ບໍ່ຕ້ອງໃຊ້ເຄື່ອງມືກໍໄດ້ ເຮົາອາດຈະຫົດເຂົ້າແນວນີ້ກໍໄດ້ ນີ້ເດ້ ກັບພຸດພູເຂົ້າ ດັນເຂົ້າດັນອອກເນາະ. ແຕ່ກໍລະນີເຮົາຢາກຕັດເຈີ້ຍເດ້ບາດນີ້ ຕັດເຈີ້ຍໂດຍທີ່ວ່າໃຊ້ຄຳສັ່ງອັນນັ້ນ ບໍ່ໄດ້ໃຊ້ຄຳສັ່ງທິມ ເຮົາກໍປາດງ່ຽງເຈີ້ຍແນວນີ້ແຫຼະນີ້ ງ່ຽງເຈີ້ຍຕາມແນວນີ້ເນາະ. ໄດ້ມຸມຕາມເຮົາຢາກໄດ້ຫັ້ນແຫຼະ ເຮົາກໍເອົາໂປຣເທັກເຕີແທກກ່ອນກໍໄດ້ ແລ້ວກໍ P push pull ດຶງເຂົ້າໄປ ເຫັນບໍ່ ມັນກໍເຈີ້ຍຄືກັນເນາະ ໂດຍການຄຳສັ່ງພຸດພູ ຊິປະມານນັ້ນແຫຼະເນາະ. ຊິອະນຸຍາດຂໍຈົບວິດີໂອໄດ້ນີ້ເດີອ້າຍເດີ ໄດ້ບໍ່ສ່ຳນີ້ອ້າຍ? ໄດ້ເນາະ ໄດ້ ແລ້ວກໍ